ເອົາ ອັນນີ້ກະເປັນອີກສະຖານທີ່ໜຶ່ງ ໃນສະໄໝກ່ອນເອີ້ນວ່າສະມຸດຈະລິນ ສະມຸດຈະລິນ ເປັນບ່ອນທີ່ພະພຸດທະເຈົ້າເຮົາ ຫຼັງຈາກຕັດສະຮູ້ແລ້ວ ໃນອາທິດທີ 6 ພະພຸດທະເຈົ້າເຮົາເຂົ້າມາປະທັບຢູ່ທີ່ ພັກຢູ່ຕົ້ນໄມ້ຢູ່ເທິງນີ້ ພັກຕົ້ນໄມ້ມຸດຈະລິນເນາະ. ແລ້ວກະໃນຂະນະນັ້ນກະຝົນຕົກ ເອີ້ນວ່າຝົນຕົກຜິດລະດູ ຝົນຕົກແຮງໆ ແບບວ່າມືດຟ້າມົວດິນມາ ຕົກຕະຫຼອດ 7 ມື້ ຕົກຕະຫຼອດ 7 ມື້. ບາດນີ້ເມື່ອແດດດວງລົມພັດເຂົ້າມາຖືກວໍລະກາຍຂອງພະພຸດທະເຈົ້າ ເພິ່ນວ່າຢູ່ນີ້ໃນສະໄໝນັ້ນມີພະຍານາກຕົວໜຶ່ງ ມີພະຍານາກຕົວໜຶ່ງບໍ່ປາກົດໂຕ ແຕ່ວ່າກໍເອີ້ນຊື່ຕາມທີ່ເພິ່ນຢູ່ໃນນີ້ ກໍເລີຍວ່າຊື່ວ່າມຸດຈະລິນ ນາກມຸດຈະລິນຂຶ້ນມາ ກໍເລີຍແຜ່ພັງພານ ແຜ່ພັງພານປົກສະລີລະຮ່າງກາຍຂອງພຸດທະເຈົ້າ. ເພິ່ນວ່າໃນວິໄນວ່າສາມາດປົກປ້ອງທັງດ້ານ ທັງໜ້າ ທັງຫຼັງໄດ້ ບໍ່ໃຫ້ແດດ ບໍ່ໃຫ້ລົມ ບໍ່ໃຫ້ຝົນແຕະຕ້ອງພະວໍລະກາຍຂອງພຸດທະເຈົ້າ, ປ້ອງກັນແດດ ປ້ອງກັນຮ້ອນ ປ້ອງກັນລົມ ຢ້ານຖືກພະວໍລະກາຍຂອງພຸດທະເຈົ້າ. ຢູ່ແບບນັ້ນຕະຫຼອດ 7 ມື້ນະ ຈົນກວ່າຝົນນີ້ເບິດໄປ. ເມື່ອຝົນເບິດໄປແລ້ວ ຝົນເຊົາຕົກແລ້ວ ພະຍານາກຕົວນີ້ກໍຄາຍສຽນອອກມາເນາະ. ກໍຊິມີຢູ່ດອກພະພຸດທະຮູບເນາະ ຖ້າເຮົາເຫັນຕາມຕະຫຼາດ ຫຼືວ່າຕາມຮ້ານສັງຄະພັນ ຈະໄດ້ເຫັນມີພະພຸດທະຮູບເນາະ ພຸດທະເຈົ້ານັ່ງບັນລັງຂອງພະຍານາກນະ ນັ້ນແຫຼະ ໃນອາທິດທີ 6 ນີ້ແຫຼະ. ຫຼັງຈາກທີ່ເພິ່ນເປັນບັນລັງໃຫ້ພຸດທະເຈົ້າປະທັບນັ່ງເປັນເວລາ 7 ມື້ຈັ່ງຊັ້ນແລ້ວ ຫຼັງຈາກຝົນເຊົາຕົກແລ້ວ ພະຍານາກຕົວນີ້ກໍຄາຍພັງພານລົງ ແລ້ວກໍແປງເປັນມານົບນ້ອຍ ແລ້ວກໍມາປະຄອງອັນຊະລີໄຫວ້ພຸດທະເຈົ້າ ຢືນພຸດທະເຈົ້າເນາະ ຢືນຖວາຍບັງຄົມພຸດທະເຈົ້າ. ແລ້ວຈາກນັ້ນບາດນີ້ພະຍານາກຕົນ ຂໍອະໄພ ພະພຸດທະເຈົ້າກໍເລີຍຕັດອຸທານເນາະ ຄວາມສະຫງັດເປັນຄວາມສຸກຂອງບຸກຄົນຜູ້ສັນໂດດ ຜູ້ມີທຳປາກົດເຫັນຢູ່ ຄວາມບໍ່ບຽດບຽນ ຄືຄວາມສັງລວມຢູ່ໃນສັດທັງຫຼາຍ ກໍເປັນຄວາມສຸກໃນໂລກ. ຄວາມສະຫງັດຈາກກາມ ກໍຄືລ່ວງພົ້ນຈາກກາມທັງຫຼາຍ ກໍເປັນຄວາມສຸກໃນໂລກ. ການກຳຈັດອັດສະມິມານະ ຄວາມຖືໂຕຍິ່ງ ກໍຖືວ່າເປັນຄວາມສຸກໃນໂລກ. ອັນນີ້ພະພຸດທະເຈົ້າເປັ່ງພະອຸທານອອກມາເນາະ. ຫຼັງຈາກນັ້ນພະຍານາກນີ້ກໍລົງໄປໃນສະນີ້ ຫາຍແວັບໄປນະ. ກໍອັນທີ່ຈິງສະໄໝກ່ອນອາດຈະໃຫຍ່ກວ່ານີ້ກໍໄດ້ເນາະ ສະແຫ່ງນີ້. ແຕ່ວ່າໃນປັດຈຸບັນນີ້ເຮົາກໍບໍ່ຮູ້ຈັກວ່ານະສະແຫ່ງນີ້ຈະເລິກຕື້ນສ່ຳໃດ ກໍບໍ່ຮູ້ຈັກ. ຂະໜາດວ່ານາກອາໄສຢູ່ກໍຖືວ່າໃຫຍ່ພໍສົມຄວນ. ແຕ່ກໍຄືພະຍານາກກໍເປັນສັດປະເພດໜຶ່ງ ເປັນສັດເດຍລະສານທີ່ວົງວຽນຢູ່ໃນວັດຕະສົງສານ ແລ້ວກໍບໍ່ສາມາດທີ່ຈະໄດ້ບັນລຸທຳໄດ້. ເປັນສັດເດຍລະສານ ເຄິ່ງສັດເຄິ່ງເທບ ແຕ່ວ່າບໍ່ສາມາດທີ່ຈະບັນລຸທຳໄດ້ຄືຄົນ. ເຂົາກໍຕ້ອງບຳເພັນບາລະມີ ບຳເພັນບາລະມີນານກວ່າຈະໄດ້ມາເປັນມະນຸດຫັ້ນນະ. ຢູ່ໃນອາສະແຫ່ງນີ້ ຖ້າວ່າຄົນໄປດູດນ້ຳເນາະ ຖ້າດູດນ້ຳມັນຍັງອອກເບິດເບິດນີ້ ເຫັນບໍ່? ຄົງຊິບໍ່ເຫັນເນາະ. ໂອ້ຍ ຫຍັງ ນ້ຳມັນກໍຢູ່ໃນພົບຂອງມັນ ມັນເປັນໂລກຂອງມິຕິ ເປັນໂລກຂອງພະຍານາກອີກ. ກະບາດນີ້ ອັນນີ້ກະພຸດທະເຈົ້າມາປະທັບຢູ່ໝ່ອງນີ້ ໃຊ້ເວລາຕັ້ງ 7 ມື້ເນາະ ກະດົນເຕີບ ບໍ່ໄດ້ສັນພັດຕາຫານຫຍັງເລີຍ ຕະຫຼອດ 7 ມື້. ສູດອັນວິຮູປະເຂບໍ່? ເອົາ ຫັນໜ້າໄປທາງພຸດທະຄະຍາເດີ. ພໍແລ້ວຍາເພັງ ປິດເລີຍຍາເພັງ ຢ່າມັນເຕັມ ປິດເລີຍ.